ສະບາຍດີ, ຂໍຕ້ອນຮັບເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບມື້ນີ້ ອາກາດຍັງຈະຮ້ອນຢູ່ທົ່ວໄປໃນຕອນບ່າຍ. ເຮົາມາເບິ່ງຮູບພາບດາວທຽມມື້ນີ້ນຳກັນເລີຍວ່າຈະເປັນແນວໃດ. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ທົ່ວໄປໃນໄລຍະຕອນບ່າຍ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມສະພາບອາກາດໂດຍລວມຂອງແຕ່ລະພາກມື້ນີ້ນຳກັນເລີຍ. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ30%ຂອງພາກ, ອຸນຫະພູມໃນລະຫວ່າງ16 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ35%ຂອງພາກ, ອຸນຫະພູມໃນລະຫວ່າງ19 ຫາ 36 ອົງສາ. ທີ່ນະຄອນຫຼວງວຽງຈັນ, ອາກາດຮ້ອນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ35%ຂອງພາກ, ອຸນຫະພູມໃນລະຫວ່າງ25 ຫາ 37 ອົງສາ. ພາກກາງ, ອາກາດຮ້ອນຫາຮ້ອນເອົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ40%ຂອງພາກ, ອຸນຫະພູມໃນລະຫວ່າງ24 ຫາ 38 ອົງສາ. ສຳລັບແຂວງໄຊສົມບູນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ30%ຂອງພາກ, ອຸນຫະພູມໃນລະຫວ່າງ18 ຫາ 32 ອົງສາ. ພາກໃຕ້, ອາກາດຮ້ອນເອົ້າ, ພ້ອມຈະມີໝອກແຫ້ງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ45%ຂອງພາກ, ອຸນຫະພູມໃນລະຫວ່າງ24 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ35%ຂອງພາກ, ອຸນຫະພູມໃນລະຫວ່າງ16 ຫາ 27 ອົງສາ. ລາຍງານສະພາບຝຸ່ນລະອອງ PM2.5 ຈາກສະຖານີວັດແທກຄຸນນະພາບອາກາດ ສະຖານີແຂວງສາລະວັນ ວັດແທກໄດ້ 55.8 ໄມຄອນ. ຈາກຄ່າສະຖານີວັດແທກດັ່ງກ່າວ ມີຄ່າເກີນມາດຕະຖານສິ່ງແວດລ້ອມຄືຫຼາຍກວ່າ50 ໄມຄອນ, ຊຶ່ງຈະມີຜົນຕໍ່ສຸຂະພາບ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງພໍ່ແມ່ປະຊາຊົນທີ່ອາໄສຢູ່ໃນເຂດດັ່ງກ່າວ ໃຫ້ຮັກສາສຸຂະພາບ, ໃສ່ຜ້າປິດປາກກ່ອນອອກຈາກບ້ານ. ພ້ອມນີ້ກໍຂໍໃຫ້ຫຼີກລ່ຽງການເຮັດກິດຈະກຳກາງແຈ້ງຖ້າບໍ່ຈຳເປັນ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຊົມໂດຍຜ່ານເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຂໍຂອບໃຈສຳລັບການຮັບຊົມຂ່າວພະຍາກອນອາກາດ, ແລ້ວພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.